ຂໍອະນຸຍາດໜ້ອຍໜຶ່ງ ເມື່ອກີ້ນີ້ທ່ານພະອາຈານບອກວ່າຍ່າງໄດ້ຈັກມື້ຈຶ່ງເກີດອຸບັດຕິເຫດ ຂ້ານ້ອຍ? ຂ້ານ້ອຍຍ່າງໄດ້ມື້ທີເກົ້າ ຂ້ານ້ອຍ. ມັນຈຳເປັນບໍ່ຕ້ອງຕັດຂາ ຂ້ານ້ອຍ? ຄັນວ່າບໍ່ຕັດຂານີ້ໄດ້ບໍ່? ເປັນໄປໄດ້ບໍ່? ຕ້ອງຂໍອະນຸຍາດເອີ່ຍນາມໜ້ອຍໜຶ່ງ ພະເດດພະຄຸນຍາທ່ານໃຫຍ່ ບົວແກ້ວ ແສງສຸລິຍາ ປະທານອົງການຄະນະສົງລາວ. ໜຶ່ງໃນນັ້ນ ຂ້ານ້ອຍພູມໃຈ ເຫັນລາວບາງເທື່ອນ້ຳຕາອອກ ຫົວໜ້າຂອງຂ້ານ້ອຍ ທ່ານພະອາຈານໃຫຍ່ ຫຼື ຍາທ່ານດວງພະເນດ ມິງສຸ ສີສຸວັນ. Buddhist monk, you are the one who walk for peace. ຂ້ານ້ອຍກໍເລີຍວ່າ No, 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 I'm not ນະ. Oh, you know now? Oh, I saw the news and now I am learning peace. Show your support for peace in every possible way you can. And so this is a great way to do so. That's why I'm here. ລົດທີ່ມາຕຳຫັ້ນນະ ມາຕຳລົດຂອງເຮົາກ່ອນ ແລ້ວລົດຂອງເຮົານີ້ຈຶ່ງມາຕຳທ່ານພະອາຈານມະຫາດຳ ແມ່ນບໍ່ ຂ້ານ້ອຍ? ໂດຍ ຂ້ານ້ອຍ. ທ່ານພະອາຈານເວົ້າມາເມື່ອຕະກີ້ນີ້ວ່າ ອີກສອງສາມມື້ຈະເດີນທາງໄປຮອດວໍຊິງຕັນ ດີຊີ ເນາະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ. ຂ້ານ້ອມນະມັດສະການແດ່ທ່ານພະອາຈານມະຫາດຳ ພົມມະສານ ດ້ວຍຄວາມເຄົາລົບ ຂ້ານ້ອຍ. ໂດຍ ຂ້ານ້ອຍ. ຂໍຈະເລີນພອນ ແລະ ສະບາຍດີໄປຍັງພີ່ນ້ອງຊາວພຸດທະສາສະນິກະຊົນ ແລະ ສາສະນິກະຊົນທຸກໆທ່ານ. ອາດຕະມາຄູບາຈ່ອຍ ສຸກສະຫວັດດີ ເປັນຕົວແທນພະແນກໂຄສົກປະຊາສຳພັນຂອງອົງການຄະນະສົງລາວອາເມລິກັນ ປະຈຳປະເທດສະຫະລັດອາເມລິກາ ເປັນຜູ້ດຳເນີນລາຍການ. ເຊັ່ນເຄີຍທ່ານຜູ້ຊົມ, ມື້ນີ້ຢູ່ກັບອາດຕະມາ ກັບທ່ານພະອາຈານມະຫາດຳ ພົມມະສານ. ໂດຍປົກກະຕິແລ້ວທ່ານຜູ້ຊົມຈະເຫັນຄູບາຈ່ອຍ, ທ່ານພະອາຈານມະຫາດຳ ແລະ ທ່ານພະອາຈານທອງວັນ. ເນື່ອງຈາກວ່າທ່ານພະອາຈານທອງວັນເພິ່ນກະຕິດທຸລະຈຳເປັນເນາະ, ທຳພາລະກິດຢູ່ທີ່ປະເທດລາວ. ແລ້ວກະໂດຍປົກກະຕິມື້ນີ້ຈະອາລາທະນານິມົນທ່ານພະອາຈານ ດອກເຕີ ຄຳພູ ມີລາຍົມ ໃຫ້ໄດ້ມາຮ່ວມລາຍການນຳ, ເນື່ອງຈາກວ່າເຂົ້າໃຈວ່າເພິ່ນບໍ່ສະດວກ, ກະເລີຍມື້ນີ້ມີແຕ່ທ່ານພະອາຈານມະຫາດຳ ພົມມະສານ ທີ່ໃຫ້ຄວາມເມດຕາແກ່ລາຍການ ແລະ ຂ້ານ້ອຍຂໍຂອບພະຄຸນທ່ານພະອາຈານໄວ້ ນະ ທີ່ນີ້ດ້ວຍລະກັນເນາະ ຂ້ານ້ອຍເນາະ. ໂດຍ ທ່ານພະອາຈານ ເປັນຈັ່ງໃດດຽວນີ້ປັດຈຸບັນກ່ຽວກັບສຸຂະພາບ? ກ່ອນອື່ນຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍນ້ອມນະມັດສະການພະອາຈານຈ່ອຍ ສຸກສະຫວັດດີ. ກ່ອນອື່ນຂ້ານ້ອຍຂໍອະນຸໂມທະນາບຸນນຳພະອາຈານຈ່ອຍຂ້ານ້ອຍ ທີ່ເປັນຫົວໜ້າທາງໂຄສົກປະຊາສຳພັນຂອງອົງການຄະນະສົງລາວອາເມລິກັນ ທີ່ໄດ້ເປັນທຸລະ ໄດ້ເປັນພາລະໃນການ ໂດຍ ຂ້ານ້ອຍ ທຳລາຍການເພື່ອຕິດຕາມຄະນະສົງທີ່ເພິ່ນຍ່າງເພື່ອສັນຕິພາບ, ຖືວ່າເປັນການຕິດຕາມເຈາະເບື້ອງເລິກ, ກໍຖືວ່າອຸປະໂມທະນາບຸນນຳ ແລະ ກໍຂໍອຸປະໂມທະນາບຸນນຳອອກຕົນຍາດໂຍມຄະນະທີມງານຂອງທາງພະອາຈານຈ່ອຍ ທີ່ທຳໜ້າທີ່ໃນການຕັດຕໍ່, ຖືວ່າເຮັດໄດ້ດີຫຼາຍ, ມືອາຊີບຫຼາຍ, ຂໍຊື່ນຊົມອະນຸໂມທະນາຫຼາຍໆ ຂ້ານ້ອຍ. ໂດຍ ໂດຍ ຄັບ ຂອບພະຄຸນແທນຄະນະທີມງານຕັດຕໍ່ຂ້ານ້ອຍຫຼາຍໆ. ແນ່ນອນທ່ານຜູ້ຊົມ ຂໍອະນຸຍາດຫຼາຍໆເນາະ, ລາຍການຕິດຕາມພະສົງນານາຊາດຍ່າງເພື່ອສັນຕິພາບນີ້ຈະເກີດຂຶ້ນໄດ້ ຕ້ອງຂໍອະນຸຍາດເອີ່ຍນາມໜ້ອຍໜຶ່ງ ພະເດດພະຄຸນຍາທ່ານໃຫຍ່ ບົວແກ້ວ ແສງສຸລິຍາ ປະທານອົງການຄະນະສົງລາວເຮົາ ເປັນອົງສຳຄັນທີ່ຢູ່ເບື້ອງຫຼັງ ໃຫ້ກຳລັງໃຈ ແລະ ໃຫ້ຄວາມເມດຕາແກ່ພະສົງນານາຊາດແດ່, ໂດຍສະເພາະຄະນະພະສົງລາວເຮົາ ປະຈຳຢູ່ທີ່ປະເທດສະຫະລັດອາເມລິກາ ໃຫ້ໄດ້ໄປຍ່າງເພື່ອສັນຕິພາບນຳຄະນະສົງນານາຊາດ. ອັນນີ້ນີ້ຂໍ້ໜຶ່ງ. ແລະ ປະເດັນສອງຄື ລາຍການທີ່ຈະເກີດຂຶ້ນໄດ້ ກໍເນື່ອງຈາກໄດ້ຮັບຄວາມເມດຕາ ແລະ ອະນຸເຄາະ ແລະ ທີ່ສຳຄັນກຳລັງໃຈໃຫ້ເກີດລາຍການນີ້ ຍ່າງເພື່ອສັນຕິພາບ ໄປເບິ່ງໃສກໍໄດ້. ຕອນນີ້ທັງຂ່າວທີວີ ທັງໂຊຊຽວມີເດຍ ຢູທູບ ໂອ້ ມີໝົດສາລະພັດ, ແຕ່ເຂົາເຈົ້າບໍ່ຄ່ອຍໄດ້ເຈາະປະເດັນເລິກໆ ທີ່ວ່າອອກຕົນຍາດໂຍມມີຄຳຖາມຈັ່ງຊີ້ຫັ້ນນະ. ສະນັ້ນຄຳຖາມແຕ່ລະຄຳຖາມມານີ້ກໍສ່ວນຫຼາຍກໍອອກຕົນຍາດໂຍມຖາມມາ, ກໍເລີຍເອົາມາຖາມພໍ່ແມ່ຄູບາອາຈານທີ່ໄດ້ກາບອາລາທະນານິມົນມາຮ່ວມລາຍການ, ໂດຍສະເພາະທ່ານຜູ້ຊົມ ທ່ານພະອາຈານມະຫາດຳ ເພາະວ່າເພິ່ນເປັນອົງໜຶ່ງທີ່ເປັນຕົວແທນຍ່າງເພື່ອສັນຕິພາບ. ບັງເອີນເນາະ ຢາກໃຊ້ຄຳວ່າອຸບັດຕິເຫດລະກັນຊະ ເກີດຂຶ້ນກາງທາງ ກໍເລີຍບໍ່ສະດວກໃນການທີ່ຈະຍ່າງຈົນຕະຫຼອດຮອດຝັ່ງ. ແຕ່ວ່າມື້ນີ້ທີ່ຢາກເຈາະປະເດັນ ແລະ ກໍຢາກຖາມແທນພໍ່ແມ່ອອກ ທ່ານພະອາຈານມະຫາດຳ ເພາະວ່າອອກຕົນຍາດໂຍມມີຄຳຖາມ ແລະ ມີຂໍ້ສົງໄສວ່າ ເປັນຫຍັງເກີດອຸບັດຕິເຫດ ນະຕອນນີ້ເປັນຈັ່ງໃດ ມາແນວໃດແລ້ວ ຈັ່ງຊີ້ຫັ້ນນະ. ສະນັ້ນທ່ານຜູ້ຊົມ ມື້ນີ້ ຈະເວົ້າເລື່ອງລາວກ່ຽວກັບທ່ານມະຫາດຳໂດຍສະເພາະເລີຍເນາະ. ເປັນຈັ່ງໃດແນວໃດ ກະຄຳຖາມທີ່ຂ້ານ້ອຍຈະຖາມຕໍ່ໄປ ຖືວ່າເປັນຄຳຖາມອອກຕົນຍາດໂຍມ ຫຼື ຄຳຖາມທີ່ຂ້ານ້ອຍຖາມໄປແລ້ວ ທ່ານພະອາຈານມະຫາດຳບໍ່ສະດວກໃນການທີ່ຈະຕອບ ບໍ່ເປັນຫຍັງ ກະຖືວ່າໂອ້ລົມສົນທະນາແບບງ່າຍໆ ແລະກະແບບສະບາຍໆເນາະ ຂ້ານ້ອຍເນາະ. ໂດຍ ຄຳຖາມສັ້ນໆ ທ່ານພະອາຈານ ແນ່ນອນ ຢາກຊາບວ່າຕອນນີ້ພະສົງນານາຊາດຍ່າງເພື່ອສັນຕິພາບນີ້ ຮອດລັດໃດແລ້ວ ຂ້ານ້ອຍ? ໂດຍ ໂດຍ ຕອນນີ້ທາງຄະນະສົງເພິ່ນກະຮອດລັດເວີຈີເນຍ ຂ້ານ້ອຍ ກາຍເມືອງຣິດມອນໄປແລ້ວ ຂ້ານ້ອຍ. ກຳນົດການຄືວັນທີ 10 ວັນທີ 11 ທາງ Walk for Peace ເພິ່ນໄດ້ອອກປະຊາສຳພັນມາແລ້ວວ່າຈະໃຫ້ອອກຕົນຍາດໂຍມ ຫຼືວ່າຄູບາອາຈານໄປລວມກັນໃນສອງມື້ນີ້ ຂ້ານ້ອຍ ໃນວໍຊິງຕັນ ດີຊີ ຄືວັນທີ 10 ແລ້ວກໍວັນທີ 11 ຂ້ານ້ອຍ. ໂດຍ ໂດຍ ທ່ານພະອາຈານເວົ້າມາເມື່ອຕະກີ້ນີ້ວ່າ ອີກສອງສາມມື້ຈະເດີນທາງໄປຮອດວໍຊິງຕັນ ດີຊີເນາະ. ໂດຍ ໂອເຄ ແລ້ວກໍອັບເດດໃຫ້ອອກຕົນຍາດໂຍມທັງຫຼາຍເຮົາໄດ້ຮັບຮູ້ ສະເພາະອອກຕົນຍາດໂຍມຄົນລາວຄົນໄທທີ່ຮັບຊົມຮັບຟັງເນາະ ກໍຄືວ່າທາງຂ້ານ້ອຍເອງ ທາງອາດຕະມາກໍຖືວ່າເປັນສ່ວນໜຶ່ງຂອງຄະນະ Walk for Peace ກໍຈະໄດ້ເດີນທາງໄປຮ່ວມເພິ່ນໃນວັນທີ 8 ຂ້ານ້ອຍ ໃນວັນທີ 8 ຄືມື້ອື່ນນີ້ ຈະໄດ້ເດີນທາງໄປຮ່ວມເພິ່ນ ແລ້ວກໍໄປຮ່ວມຍ່າງນຳເພິ່ນໃນບັ້ນປາຍຂອງການຍ່າງ ຂ້ານ້ອຍ ຢາກຈະໄປຮ່ວມນຳເພິ່ນ ຂອງຄວາມຕັ້ງໃຈທີ່ຢາກຈະໄປຍ່າງຕັ້ງແຕ່ຕົ້ນຈົນຮອດປາຍ ແຕ່ ໂດຍ ເນື່ອງດ້ວຍອຸບັດຕິເຫດເກີດຂຶ້ນກ່ອນ ກໍເລີຍບໍ່ສາມາດທີ່ຈະໄປສຸດ. ແຕ່ວ່າມື້ອື່ນມື້ຮືນີ້ ທ່ານພະອາຈານມະຫາດຳຈະເດີນທາງໄປຮ່ວມໃນບັ້ນປາຍເນາະ ຂ້ານ້ອຍເນາະ. ໂດຍ ໂດຍ ຖືວ່າກໍເປັນອົງສຳຄັນທີ່ມີຊື່ຢູ່ໃນການຍ່າງ Walk for Peace ເນາະ ຂ້ານ້ອຍເນາະ. ໂອ້ ໂດຍ ຂ້ານ້ອຍຂໍໂມທະນາສາທຸ. ຂ້ານ້ອຍຢາກໄປ ຢາກໄປ ແຕ່ເນື່ອງຈາກວ່າຕິດທຸລະເອົາແທ້ວ່າ ເນື່ອງຈາກຢູ່ອົງດຽວແດ່ ແລ້ວກໍມີງານຢູ່ເບື້ອງຫຼັງຂອງພໍ່ແມ່ຄູບາອາຈານທີ່ມອບງານໃຫ້ຊ່ວຍວັດທີ່ມີບັນຫາ ຫຼືວ່າຊ່ວຍວັດທີ່ກຳລັງກໍ່ສ້າງກໍ່ສາຊີ້ ກໍເລີຍບໍ່ສະດວກໄປ. ແຕ່ຈັ່ງໃດກໍພໍ່ແມ່ຄູບາອາຈານ ໂດຍສະເພາະທ່ານພະມະຫາດຳ ເປັນຕົວແທນຂ້ານ້ອຍໄປ. ໂດຍ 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 ຂ້ານ້ອຍເນາະ ຂໍໂມທະນາບຸນນຳຫຼາຍໆ ຂ້ານ້ອຍເນາະ. ທ່ານຜູ້ຊົມ ດຽວຄລິບໜ້າ ຫຼືຈິງໆ ມື້ນີ້ຕັ້ງໃຈຈະເວົ້າເລື່ອງລາວກ່ຽວກັບທ່ານພະອາຈານມະຫາດຳ ອັນນີ້ເທບໜຶ່ງ ເທບສອງ ຈະເວົ້າເລື່ອງກ່ຽວກັບສຸນັກ ຫຼືໝາ ຊື່ວ່າອາໂລກະ. ສະນັ້ນອາດຈະສອງເທບ ຫຼັງຈາກສອງເທບນີ້ແລ້ວ ຂໍອະໄພ ຈະມາເວົ້າເລື່ອງລາວກ່ຽວກັບວັດຖຸປະສົງຂອງການໄປຮອດ White House ທີ່ພໍ່ແມ່ຄູບາອາຈານຢາກຈະສະເໜີຫຍັງ ຢາກຈະນຳຫຍັງແກ່ ໃຫ້ເກີດສັນຕິພາບ ຫຼືຄວາມຮັກຄວາມສາມັກຄີ ທີ່ທ່ານພະອາຈານມະຫາດຳເວົ້າເຖິງນີ້. ດຽວເທບໜ້າທ່ານຜູ້ຊົມ ໜ້າຈະເປັນການສະຫຼຸບຂອງຄະນະພະສົງນານາຊາດໄດ້ຍ່າງເພື່ອສັນຕິພາບນີ້ເນາະ ຂ້ານ້ອຍເນາະ. ຂໍອະນຸຍາດທ່ານຜູ້ຊົມ ໃນຂະນະທີ່ກຳລັງສົນທະນາຢູ່ນີ້ ຈະປ່ອຍຄລິບ ຫຼືປ່ອຍຮູບພາບເປັນວິດີໂອ ແລະເປັນຮູບພາບໄດ້ໃຫ້ທ່ານຜູ້ຊົມໄດ້ເຫັນພາບບັນຍາກາດທີ່ພໍ່ແມ່ຄູບາອາຈານໄດ້ຍ່າງເພື່ອສັນຕິພາບ ແຕ່ລະລັດແຕ່ລະເມືອງເທົ່າທີ່ພາບເອົາມາໄດ້ທ່ານຜູ້ຊົມ. ແລະໃນຂະນະດຽວກັນ ຄູບາຈະຂໍອະນຸຍາດຖາມຄຳຖາມໃຫ້ທ່ານພະອາຈານມະຫາດຳ ໃຫ້ເພິ່ນໄດ້ຕອບເລື່ອງລາວກ່ຽວກັບຄວາມເປັນມາເປັນໄປຂອງທ່ານພະອາຈານມະຫາດຳເນາະ ທ່ານພະອາຈານເນາະ. ດຽວຂໍອະນຸຍາດລະກັນ ທ່ານພະອາຈານ ພະອາຈານມີໂອກາດໄດ້ເຂົ້າຮ່ວມຍ່າງເພື່ອສັນຕິພາບນີ້ນະ ເລີ່ມຕົ້ນຕັ້ງແຕ່ລັດໃດ? ຂ້ານ້ອຍເລີ່ມໄປຍ່າງຈາກເມືອງທີ່ວ່າເປັນແຄປິຕໍຂອງເທັກຊັສ ລະຫວ່າງເມືອງນັ້ນຫາເມືອງຮູສຕັນ ຂ້ານ້ອຍເລີ່ມຍ່າງສີ່ມື້ ມື້ທີສີ່ກໍເຂົ້າໄປຢູ່ໃນເມືອງຮູສຕັນພໍດີ ແລ້ວກໍຍ່າງໃນຮູສຕັນອີກປະມານສີ່ມື້ ຂ້ານ້ອຍ ສີ່ມື້ ຈົນມື້ສຸດທ້າຍໄດ້ເປັນມື້ທີ່ອອກຈາກຮູສຕັນພໍດີ ແລ້ວກໍເປັນມື້ສຸດທ້າຍທີ່ຕຳຫຼວດເຂົາປ່ອຍ ເພາະວ່າອອກຈາກເມືອງຮູສຕັນພໍດີ ຂ້ານ້ອຍ ພໍດີເຂົາກໍປ່ອຍ ກໍຄືເປັນມື້ທີ່ເກີດອຸບັດຕິເຫດພໍດີ ຄືວັນທີ 19 ເດືອນໂນເວັມເບີນະ ຂ້ານ້ອຍ ເດືອນພຶດສະຈິກາ. ໂດຍ ດຽວຂ້ານ້ອຍຂໍອະນຸຍາດ ສະແດງວ່າທ່ານພະອາຈານຍັງຢູ່ໃນລັດເທັກຊັສ? ຍັງຢູ່ໃນລັດເທັກຊັສ ພຽງແຕ່ວ່າອອກຕ່າງເມືອງຊື່ໆ ແມ່ນບໍ່ຂ້ານ້ອຍ? ແມ່ນຂ້ານ້ອຍ ແມ່ນ ແມ່ນແຫຼະທ່ານຜູ້ຊົມ ເທົ່າທີ່ຊາບມາລັດເທັກຊັສນີ້ໃຫຍ່ເດ້ທ່ານຜູ້ຊົມເນາະ ກວ້າງຂະໜາດ ໃຫຍ່ຂະໜາດເລີຍເນາະ. ທ່ານພະອາຈານ ຂໍອະນຸຍາດໜ້ອຍໜຶ່ງ ມື້ກີ້ນີ້ທ່ານພະອາຈານບອກວ່າຍ່າງໄດ້ຈັກມື້ຈຶ່ງເກີດອຸບັດຕິເຫດຂ້ານ້ອຍ? ຂ້ານ້ອຍຍ່າງໄດ້ມື້ທີເກົ້າຂ້ານ້ອຍ ຄືມື້ທີເກົ້າ ຄືເລີ່ມຍ່າງຕັ້ງແຕ່ມື້ວັນທີ 11 ໂດຍ ເດືອນໂນເວັມເບີຂ້ານ້ອຍ ຈົນຮອດວັນທີ 19 ຕອນແລງ ຂອງໂນເວັມເບີ ຂອງໂນເວັມເບີ ສະແດງວ່າຍ່າງໄດ້ເກົ້າມື້ ເກົ້າມື້ຂ້ານ້ອຍ. ໂດຍ ໂດຍຂ້ານ້ອຍ. ທ່ານພະອາຈານ ເວລາເກີດອຸບັດຕິເຫດ ເກີດໃນຊ່ວງຕອນກາງເວັນ ຫຼື ຕອນກາງຄືນຂ້ານ້ອຍ? ເວລາໃດຂ້ານ້ອຍ? ເກີດຕອນກາງຄືນຂ້ານ້ອຍ ກະຕອນປະມານ 6 ໂມງ 6 ໂມງເຊົ້າເຖິງ 7 ໂມງ ປະມານນີ້ແຫຼະຂ້ານ້ອຍ ເວລາ. ໂດຍ ແລ້ວການເກີດອຸບັດຕິເຫດນີ້ເກີດຂຶ້ນໄດ້ແບບໃດ ແນວໃດຂ້ານ້ອຍ? ສຳລັບອອກຕົນຍາດໂຍມຫຼາຍຄົນກໍອາດຈະໄດ້ເບິ່ງສຳພາດຫຼາຍໆ ແລ້ວກໍຈະຂໍເລົ່າອີກເທື່ອໜຶ່ງເນາະ. ຄືການຍ່າງປົກກະຕິນີ້ ຂ້ານ້ອຍຈະຍ່າງຢູ່ລະຫວ່າງກາງຂອງຄະນະຂອງກຸ່ມຂ້ານ້ອຍ ມີຢູ່ປະມານ ທີ່ຍ່າງຢູ່ຄູ່ມື້ກໍປະມານ ມີຢູ່ປະມານ 16 ເຖິງ 19 ປະມານນີ້ລະ 16 ເຖິງ 19 ອົງ ເພາະວ່າບາງອົງເພິ່ນກໍເຈັບຂາ ເພິ່ນກໍຂຶ້ນລົດຈັ່ງຊີ້ນະຂ້ານ້ອຍ. ແລ້ວຂ້ານ້ອຍຈະຍ່າງຢູ່ລະຫວ່າງກາງພໍດີ ຈະເລີ່ມຈາກຂ້ານ້ອຍນັບໄປຫາທາງຫຼັງນີ້ປະມານສີ່ຫ້າຮູບ ປະມານນີ້ລະ ສີ່ຫ້າອົງ. ໂດຍຂ້ານ້ອຍ. ແລ້ວກໍຍ່າງປົກກະຕິ ຂ້ານ້ອຍຈະຍ່າງປົກກະຕິຂະໜາດນັ້ນ ແຕ່ວ່າທຸກໆມື້ທີ່ຂ້ານ້ອຍເບິດແຮງ ຂ້ານ້ອຍປວດຂາ ຂ້ານ້ອຍຈະກັບລົງມາຍ່າງທາງຫຼັງ ເພາະວ່າຍ່າງບໍ່ທັນ ເພາະວ່າໃນເກົ້າມື້ນີ້ ໃນແປດມື້ທີ່ຍ່າງທີ່ຜ່ານມານີ້ ຂ້ານ້ອຍບໍ່ເຄີຍຂຶ້ນລົດຈັກເທື່ອ ທີ່ວ່າສຳລັບຜູ້ໃດທີ່ເຈັບຂານະ ຕ້ອງຂຶ້ນລົດ ແຕ່ວ່າຂ້ານ້ອຍບໍ່ເຄີຍຂຶ້ນລົດຈັກເທື່ອ ກໍເລີຍຢາກຈະຊະນະໃຈຕົວເອງ ກໍເລີຍບໍ່ຢາກຂຶ້ນ ກໍເລີຍຢາກລອງຍ່າງແບບໃຫ້ມັນໄດ້ທຸກມື້ນະຂ້ານ້ອຍ. ໂດຍ ແຕ່ວ່າມື້ນັ້ນຂ້ານ້ອຍຍ່າງບໍ່ທັນໝູ່ ຂ້ານ້ອຍກໍເລີຍມາຍ່າງທາງຫຼັງ ແລ້ວກໍເປັນມື້ທີ່ຕີນຂ້ານ້ອຍໂພງພໍດີຂ້ານ້ອຍ ໃນມື້ນັ້ນນະ ຂ້ານ້ອຍກໍເລີຍຕ້ອງມາຍ່າງທາງຫຼັງ ແລະ ມີລົດທີ່ວ່າລົດພະອາຈານດວງພະເນດ ທີ່ພໍ່ຕູ້ອຸ່ນຄຳ ເພິ່ນເປັນຜູ້ຂັບ. ໂດຍ ເພິ່ນເປັນຜູ້ຂັບນຳກົ້ນຂະບວນ ທີ່ມີສັນຍານໄຟ ເປັນລົດເອສຄອດຄານະ. ໂດຍ ມີສັນຍານໄຟ ໃຫ້ສັນຍານໄຟຢູ່ ກະຊິຢູ່ທາງຫຼັງຂ້ານ້ອຍປະມານ 4 ແມັດ 5 ແມັດນີ້ລະ ປະມານນີ້ລະຂ້ານ້ອຍ. ຂ້ານ້ອຍກະຍ່າງ ຕອນນັ້ນກະຍ່າງທໍລະມານໄປ ຍ່າງເຈັບຂາໄປ ກະຍ່າງໄປປົກກະຕິ. ຕອນນັ້ນກະມືດແລ້ວ ແຕ່ວ່າພະທຸກອົງເພິ່ນກະໃສ່ໄຟກະພິບໃນຫົວ ແລ້ວກະໃສ່ສາຍສະທ້ອນແສງ ເພື່ອໃຫ້ລົດເຫັນແຕ່ໄກ. ໂດຍ ໂດຍ ພໍມາຮອດຈັງຫວະທີ່ລົດມັນແລ່ນມາພໍດີ ຂ້ານ້ອຍກໍໄດ້ຍິນແຕ່ສຽງເບກ ສຽງເບກນີ້ຄືສຽງເບກຂອງລົດເຮົາ ລົດທີ່ຕາມກົ້ນເຮົາໄດ໋ຂ້ານ້ອຍ ບໍ່ແມ່ນລົດທີ່ມາຊົນ ຄືລົດທີ່ມາຊົນນີ້ບໍ່ໄດ້ເບກເລີຍ ຕຳເລີຍຂ້ານ້ອຍ ຕຳບຸ້ມເລີຍ ແລ້ວກໍລົດທີ່ແລ່ນຕາມກົ້ນເຮົານີ້ຄືເບກ ຂ້ານ້ອຍໄດ້ຍິນແຕ່ສຽງເບກນັ້ນແຫຼະ ເກີດຈັ່ງຊີ້ລະ ມັນຄືມັນຕຸ້ມ ແລ້ວກໍມັນກໍຈັງຫວະດຽວກັນເນາະ ມັນແບບວ່າໄລຍະດຽວກັນ. ຂ້ານ້ອຍກໍບໍ່ມີຮອດເວລາທີ່ຈະແນມເບິ່ງຊ້ຳ ແຕ່ຂ້ານ້ອຍກໍຮູ້ສຶກໂຕວ່າມັນກໍເຮັດຫຍັງບໍ່ໄດ້ແລ້ວນະຂ້ານ້ອຍ. ແຕ່ວ່າໃນຕອນນັ້ນກໍແບບວ່າຄວາມຮູ້ສຶກນີ້ທາງພາຍນອກ ມັນແບບວ່າຄວາມໄດ້ຍິນຫຍັງນີ້ ມັນເກືອບເບິດໄປແລ້ວ ແຕ່ວ່າມັນມີແຕ່ສະຕິຢ່າງດຽວ. ໂດຍ ມີສະຕິຢ່າງດຽວວ່າຈັງຫວະທີ່ເຮົາໄຫຼໄປຈັ່ງໃດ ເຮົາຮູ້ສຶກຈັ່ງໃດຫັ້ນນະຂ້ານ້ອຍ ມັນຮູ້ສຶກເບິດເລີຍຂ້ານ້ອຍ ເພາະວ່າຈັງຫວະທີ່ເຮົາຍ່າງນີ້ ເຮົາມີສະຕິຢູ່ຕະຫຼອດໃນຂວາຊ້າຍ ຂວາຊ້າຍຂອງຈັງຫວະຍ່າງ. ໂດຍ ຂໍອະນຸຍາດທ່ານພະອາຈານ ໂດຍ ທີ່ເວົ້າເມື່ອຕະກີ້ນີ້ວ່າ ລົດທີ່ມາຕຳຫັ້ນນະ ໂດຍ ມາຕຳລົດຂອງເຮົາກ່ອນ ແລ້ວລົດຂອງເຮົານີ້ຈຶ່ງມາຕຳທ່ານພະອາຈານມະຫາດຳ ແມ່ນບໍ່ຂ້ານ້ອຍ? ໂດຍ ຂ້ານ້ອຍ ແມ່ນຂ້ານ້ອຍ. ຂໍອະນຸຍາດ ເຂົາເຈົ້າຮູ້ບໍ່ວ່າມີຄົນຍ່າງຂ້າງໜ້າ ຫຼືມີພະສົງຍ່າງຂ້າງໜ້າ ຫຼືເຂົາເຈົ້າມາຕຳລົດທີ່ວ່າຕາມຫຼັງຮັກສາຄວາມປອດໄພເຮົານີ້ນະ ເຂົາເຈົ້າຕັ້ງໃຈຢາກຕຳ ຫຼືວ່າເຂົາເຈົ້າອຸບັດຕິເຫດ ຫຼືວ່າທາງມັນມື່ນ ຫຼືວ່າທາງມັນມືດ ຫຼືຈັ່ງໃດ? ອັນນີ້ມັນເປັນອຸບັດຕິເຫດຂ້ານ້ອຍ ເພາະວ່າຈາກການລາຍງານຂ້ານ້ອຍກໍໄດ້ຍິນມາຄືກັນວ່າ ເຂົາກໍວ່າ ເຂົາກໍຂຽນຣີພອດວ່າ ເພິ່ນເບິ່ງໂທລະສັບຫັ້ນນະ ເພິ່ນເບິ່ງໂທລະສັບ ແຕ່ພໍເພິ່ນຮູ້ເມື່ອ ມັນກໍສາຍເກີນໄປແລ້ວ ມັນກໍຕຳແລ້ວນະ ເພິ່ນພະຍາຍາມຫັກອອກໄດ້ຂ້ານ້ອຍ ພະຍາຍາມຫັກອອກຊ້າຍ ເພື່ອບໍ່ຢາກໃຫ້ຕຳລົດ ແຕ່ວ່າພໍຫັກປຶບນີ້ ມັນໄປຕຳສົ້ນທາງຊ້າຍຂອງດ້ານລົດນີ້ ລົດມັນກໍເລີຍອອກຂວາໄປເລີຍຫັ້ນນະ ລົດທີ່ຖືກຕຳນະ ມັນກໍເລີຍໄປໂດນຂ້ານ້ອຍທີ່ຍ່າງຢູ່ໃກ້ທີ່ສຸດ. ສະແດງວ່າແຮງເດ້ນີ້ນະ ເພາະວ່າລົດທີ່ຮັກສາຄວາມປອດໄພມັນໃຫຍ່ ແລະ ລົດເຮົາຕາມຫຼັງພະສົງແມ່ນບໍ່ຂ້ານ້ອຍເນາະ? ໂດຍ ໂດຍ ແມ່ນຂ້ານ້ອຍ. ອໍ ທ່ານພະອາຈານ ເຈົ້າຂອງລົດທີ່ມາຕຳເຮົານັ້ນ ເຂົາເຈົ້າຮູ້ບໍ່ວ່າເກີດອຸບັດຕິເຫດ? ເຂົາເຈົ້າຮູ້ບໍ່ມາຕຳຄົນ? ເຂົາຮູ້ຂ້ານ້ອຍ ພໍຕຳແລ້ວປຶບ ເຂົາກໍແລ່ນລົງມາ ເຂົາກໍແລ່ນລົງມາ ເຂົາກໍໂທຫາຕຳຫຼວດ. ໂອ້ ເຂົາກໍໂທຫາ ເຂົາກໍມາ ເຂົາກໍເວົ້າແບບວ່າ ເຂົາກໍ say sorry ຫັ້ນນະຂ້ານ້ອຍ sorry ໂດຍ ຂ້ານ້ອຍ I don't want to that happen ອີ່ຫຍັງ ເຂົາກໍເວົ້າໄປຫັ້ນນະຂ້ານ້ອຍ ເຂົາກໍມີຄວາມເປັນຫ່ວງ ເຂົາຮູ້ວ່າເຂົາຜິດນະຂ້ານ້ອຍ ເຂົາກໍໂທຫາ 911 ເລີຍຂ້ານ້ອຍ. ໂດຍ ເວົ້າອີກຢ່າງກໍຄືເຂົາເຈົ້າກໍເປັນຫ່ວງ ແລະ ເຂົາເຈົ້າກໍບໍ່ຢາກໃຫ້ເກີດອຸບັດຕິເຫດແບບນີ້. ໂດຍ ເອົາເປັນວ່າອັນນີ້ກໍເປັນເລື່ອງຂອງຄະດີຄວາມ ຫຼື ເປັນຂອງຕຳຫຼວດ. ໃນຂະນະທີ່ວ່າເກີດອຸບັດຕິເຫດ ນອກຈາກທ່ານພະອາຈານມະຫາດຳແລ້ວ ມີອົງອື່ນນຳບໍ່ ຫຼື ມີບຸກຄົນອື່ນນຳບໍ່ທີ່ວ່າໄດ້ຮັບຄວາມບາດເຈັບຂ້ານ້ອຍ? ທີ່ໄດ້ຮັບບາດເຈັບນີ້ຈະມີຢູ່ສີ່ຄົນຂ້ານ້ອຍ. ໜຶ່ງກໍຄືຂ້ານ້ອຍ ໂດຍ ແລ້ວກໍສອງ ພະຫວຽດນາມ ເປັນສາມະເນນ ເປັນສາມະເນນຫວຽດນາມທີ່ເພິ່ນບວດເຂົ້າມາເພື່ອທີ່ຈະມາຍ່າງໂດຍສະເພາະ ແລະ ອີກຜູ້ໜຶ່ງທີ່ກໍເປັນໂຍມຄືກັນ ກໍຄືໂຍມເຈຊີ ໂຍມເຈຊີທີ່ເປັນພໍ່ອອກທີ່ເພິ່ນໃສ່ຊຸດສີແດງໆ ແບບສີພະສີລັງການະຂ້ານ້ອຍ. ໂດຍ ເພິ່ນກໍຖືກຕຳຄືກັນ ແລະ ອີກຜູ້ໜຶ່ງກໍຄືໂຊເຟີລົດ ໂຊເຟີລົດຂອງເຮົາເອງ ກໍຄືພໍ່ຕູ້ອຸ່ນຄຳ ເພິ່ນກໍໄດ້ຮັບບາດເຈັບຄືກັນ ເພາະວ່າເພິ່ນເຫັນວ່າລົດມັນມາແຮງ ເພິ່ນກໍຢຽບເບຣກໃຫ້ມັນແຮງໆນະຂ້ານ້ອຍ. ເພິ່ນຢຽບແລ້ວ ຈັງຫວະທີ່ມັນຕຳມັນອັນນີ້ ເພິ່ນຢຽບແຮງຫຼາຍ ແລ້ວມັນເຮັດໃຫ້ຂາເພິ່ນກໍມີບັນຫານະຂ້ານ້ອຍ. ໂດຍ ໂດຍຂ້ານ້ອຍ ສະແດງວ່າບຸກຄົນທີ່ໄດ້ຮັບບາດເຈັບນີ້ ມີທ່ານພະອາຈານມະຫາຜູ້ດຽວທີ່ວ່າເຈັບໜັກ ແລະ ເຈັບຫຼາຍກວ່າໝູ່ແມ່ນບໍ່ຂ້ານ້ອຍ? ຖືວ່າເຈັບໜັກກວ່າໝູ່ ຈົນໄດ້ເຖິງຂັ້ນວ່າໄດ້ເອົາຍົນ ເອົາເຮລິຄອບເຕີມາຮັບຂ້ານ້ອຍ. ໂອ້ ໂດຍຂ້ານ້ອຍ ທ່ານພະອາຈານ ຫຼັງຈາກໄດ້ຮັບອຸບັດຕິເຫດແບບນີ້ປຶບ ທ່ານພະອາຈານໄປຮັກສາຢູ່ໂຮງໝໍ ຫຼື ໂຮງພະຍາບານຢູ່ເມືອງໃດເຂດໃດ ພໍຈື່ໄດ້ບໍ່ຂ້ານ້ອຍ? ໂດຍ ເຂົາກະປົກກະຕິຈາກຈຸດທີ່ເກີດອຸບັດຕິເຫດນີ້ ກະຈະມີເມືອງຢູ່ໃກ້ໆ ກະຄືເມືອງເດຕັນ ເມືອງເດຕັນ ໂດຍ ກະຈະມີໂຮງໝໍຂອງເດຕັນຢູ່ ແຕ່ວ່າເປັນໂຮງໝໍນ້ອຍ ໂດຍ ແຕ່ວ່າພວກທີ່ເຂົາຂີ່ລົດແອມບູແລນ ເຂົາຮູ້ວ່າເຂດນີ້ເປັນເຂດທີ່ຊີຣຽສ ເຂົາກໍເລີຍຕ້ອງສົ່ງໄປໂຮງໝໍໃຫຍ່ ແຕ່ວ່າ ໂດຍ ເມື່ອເຂົາຈະສົ່ງໄປໂຮງໝໍໃຫຍ່ນີ້ ເຂົາບໍ່ສາມາດທີ່ຈະຂັບລົດໄປໄດ້ ເຂົາຕ້ອງໃຊ້ເຮລິຄອບເຕີຈາກໂຮງໝໍໃຫຍ່ມາຮັບເອົາ ໃຊ້ເວລາປະມານ 10 ເຖິງ 15 ນາທີ ປະມານນີ້ລະ ໄປທີ່ໂຮງໝໍ Memorial Houston Memorial ຫັ້ນນະ Houston Memorial ໂດຍ ຢູ່ທີ່ເມືອງໃຫຍ່ Houston ເລີຍຫັ້ນນະ. ໂດຍ ທ່ານພະອາຈານຮັກສາຕົວເອງ ຮັກສາກ່ຽວກັບອຸບັດຕິເຫດນີ້ ຢູ່ໂຮງໝໍນີ້ປະມານຈັກມື້ຂ້ານ້ອຍ? ຈາກວັນທີ 19 ຈົນເຖິງວັນທີ 10 ທັນວາໄດ້ອອກ December ໂດຍຂ້ານ້ອຍ. ໂດຍ ກະປະມານ ໂດຍ ປະມານເກືອບເດືອນເນາະຂ້ານ້ອຍເນາະ. ໂດຍ ເກືອບເດືອນຂ້ານ້ອຍ. ຂໍອະນຸຍາດເນາະ ທ່ານພະອາຈານນີ້ຢູ່ລັດຈໍເຈຍ ແຕ່ວ່າອຸບັດຕິເຫດຢູ່ເທັກຊັສ. ໂດຍ ຫຼັງຈາກໄດ້ຮັບການຮັກສາທີ່ສາມາດຈະອອກມາພັກຟື້ນໄດ້ແລ້ວ ທ່ານພະອາຈານຕ້ອງມາຮັກສາຢູ່ ພັກຟື້ນຢູ່ທີ່ລັດເທັກຊັສກ່ອນແມ່ນບໍ່ຂ້ານ້ອຍ? ໂດຍ ຢູ່ທີ່ລັດເທັກຊັສ. ອັນນີ້ກະຂໍອະນຸໂມທະນາບຸນນຳຄະນະຄູບາອາຈານ ໂດຍສະເພາະທາງພະອາຈານສົມດີ ພະອາຈານແສງເນາະ ໂດຍ ອາຈານພົງ ທີ່ເພິ່ນເປັນພະສົງປະຈຳຢູ່ທີ່ວັດພຸດທະສາມັກຄີລາວ ແລ້ວກະທາງຄະນະກຳມະການວັດເນາະ ພໍ່ຫຼ້າ ຜູ້ທີ່ເປັນປະທານວັດ ເພິ່ນກະເປັນພາລະທຸລະຍາດໂຍມໃນ Houston ຖືວ່າເພິ່ນເອົາໃຈໃສ່ເທກແຄອີ່ຫຼີ ບໍ່ຕ່າງຫຍັງກັບເປັນພະລູກວັດຂອງເພິ່ນນະຂ້ານ້ອຍ. ເພິ່ນຖືວ່າເອົາໃຈໃສ່ດູແລ ຂ້ານ້ອຍກໍມີຄວາມປະທັບໃຈທີ່ຄູບາອາຈານ ຕະຫຼອດເຖິງອອກຕົນຍາດໂຍມທີ່ເພິ່ນໃຫ້ການຕ້ອນຮັບ. ທ່ານພະອາຈານມະຫາດຳ ຂໍອະນຸຍາດຖາມອີກເລື່ອງໜຶ່ງ. ແນ່ນອນ ຢູ່ປະເທດສະຫະລັດອາເມລິການີ້ ເວລາເຮົາເຈັບໄຂ້ໄດ້ປ່ວຍ ສຸຂະພາບບໍ່ດີ ເຮົາໄປໂຮງໝໍນີ້ ເພິ່ນຈະມີ Medicare ຄືຂ້ານ້ອຍນີ້ກໍມີຢູ່ລັດຄາລິຟໍເນຍເນາະ ເພິ່ນກໍຈະໃຊ້ຈ່າຍແທນເຮົາ ໂດຍລຳພັງເຮົາຈະໄປໃຊ້ຈ່າຍຄ່ານອນໂຮງໝໍ ຄ່າຢາ ຄ່າຮັກສານີ້ ມັນເປັນໝື່ນ ມັນເປັນແສນ ເປັນເງິນສະຫະລັດອາເມລິກາ. ຂໍອະນຸຍາດ ເຄສຂອງທ່ານພະອາຈານນີ້ ມີ Medicare ຈ່າຍຊ່ວຍບໍ່ຂ້ານ້ອຍ ຫຼືວ່າມີອົງກອນໃດອົງກອນໜຶ່ງຮັກສາຊ່ວຍຂ້ານ້ອຍ? ກໍເປັນປະກັນໄພສ່ວນຕົວເຮົາກ່ອນ ຂ້ານ້ອຍ ອັນດັບທຳອິດຄືຂ້ານ້ອຍກໍໄດ້ຊື້ປະກັນໄພໄວ້ ປະກັນໄພເຮົາກໍຕ້ອງຈ່າຍກ່ອນ ແຕ່ວ່າໃນສ່ວນຂອງປະກັນໄພ ເຂົາຈະຈ່າຍຈັ່ງໃດຈັ່ງໃດ ອັນນີ້ມັນເປັນເລື່ອງຂອງກົດໝາຍ ເຮົາກໍບໍ່ສາມາດທີ່ຈະຮູ້ໄດ້ ໂດຍ ຂ້ານ້ອຍ ກໍຄືເຮົາກໍໃຊ້ປະກັນໄພສ່ວນຕົວກ່ອນ ຂ້ານ້ອຍ ໂດຍ ໂດຍ ຂ້ານ້ອຍ ທ່ານພະອາຈານ ທ່ານພະອາຈານມີຄວາມຮູ້ສຶກແນວໃດແບບໃດຕໍ່ພໍ່ອອກ ຫຼື ແມ່ອອກ ຂ້ານ້ອຍກໍບໍ່ຊາບເນາະ ທີ່ເພິ່ນມາຕຳເຮົາ ຂ້ານ້ອຍ? ສຳລັບຂ້ານ້ອຍຄິດວ່າມັນເປັນອຸບັດຕິເຫດ ຂ້ານ້ອຍ ຂ້ານ້ອຍຄິດວ່າຜູ້ທີ່ເພິ່ນຂັບລົດມາຕຳເຮົາ ເພິ່ນກໍຄືຊິມີຄວາມທຸກພໍສົມຄວນ ເພິ່ນກໍຄືຊິຮູ້ສຶກຜິດພໍສົມຄວນ ຂ້ານ້ອຍກໍເລີຍຮູ້ສຶກວ່າ ເມື່ອຮູ້ສຶກວ່າມັນເປັນສິ່ງທີ່ເຂົາກໍບໍ່ຕ້ອງການໃຫ້ເກີດ ເຮົາກໍບໍ່ຕ້ອງການໃຫ້ເກີດ ໂດຍ ເຮົາກໍບໍ່ຈຳເປັນຈະຕ້ອງໄປຄຽດໄປຂົມ ເພາະວ່າທີ່ສຳຄັນເຮົາກໍບໍ່ໄດ້ຮູ້ຈັກກັນດ້ວຍຊ້ຳຫັ້ນນະ ຂ້ານ້ອຍ. ທ່ານພະອາຈານ ຂໍອະນຸຍາດ ອາດຈະເປັນຄຳຖາມທີ່ບໍ່ຈຳເປັນ ບໍ່ຄວນທີ່ຈະຖາມ ແຕ່ວ່າຢາກຖາມອີ່ຫຼີເນາະ ມັນຈຳເປັນບໍ່ຕ້ອງຕັດຂາ ຂ້ານ້ອຍ? ຄັນວ່າບໍ່ຕັດຂານີ້ໄດ້ບໍ່? ເປັນໄປໄດ້ບໍ່ ຂ້ານ້ອຍ? 2,000 Buddhist monks began their walk for peace with their dog Aloka. They are walking as peace, here, now, step by step.